ບັນຍາກາດຍາມເຊົ້າໆນະ. ໂອ້ ຂຸມໂບມ ຂຸມລະເບີດຫຼາຍເດ້ແຖວນີ້ ສອງສາມຂຸມເລ່ນກັນເລີຍ. ໜາວເນາະ ສະແງດເນາະ ສະເດີບເນາະ. ສະແງດໜາວເດ້. ປ້ອງກັນຄວາມສະອາດ ຂີ້ເຫຍື້ອ ຂີ້ດິນ ຂີ້ຊາຍ. ອາຫານທີ່ເຂົາເຈົ້າມາຄືມີແຕ່ຫ້ຳຢ່າງດຽວເລີຍ. ກະທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີຍາມເຊົ້າໆນະ. ຕອນນີ້ບ່າວສີຫອມຢູ່ທີ່ບ້ານກະດໍ ເມືອງເຊໂປນ ແຂວງສະຫວັນນະເຂດ ກຳລັງຊິເດີນທາງໄປໝູ່ບ້ານທ່າຜິງນະ. ບັນຍາກາດຍາມເຊົ້າ ຊາວບ້ານເອົາງົວໄປລ້ຽງແລ້ວ. ຫຼາຍເນາະ ງົວເຈົ້າເນາະ. ບ້ານທ່າຜິງນີ້ ຫ່າງຈາກບ້ານກະດໍໄປນີ້ກໍປະມານ 4 ຫຼັກທຸກຄົນເລີຍນະ. ກະເຖິງຈະເປັນໝູ່ບ້ານໜຶ່ງ ໝູ່ບ້ານດຽວທີ່ຕັ້ງຢູ່ພຸ້ນແຫຼະ ຢູ່ເໜືອກວ່າໝູ່ທຸກຄົນ ຢູ່ໃນເຂດກົມບ້ານພະບັງນະ. ມື້ນີ້ກໍເລີຍຊິພາທຸກຄົນໄປຕາມຕິດວິຖີຊີວິດ ໄປເບິ່ງໄປຊົມວິວທຳມະຊາດທີ່ງາມອີກບ້ານໜຶ່ງນະ ທີ່ທຸກຄົນ ຫຼາຍໆຄົນກໍຍັງບໍ່ທັນເຄີຍເຫັນ. ຢູ່ນີ້ໃນຍາມເຊົ້າຍາມແລງ ໂອ້ ເຕັມຢູ່ເທິງຕັກນ້ຳຢູ່ຫັ້ນກໍມີຫຼາຍ. ພະບັງນີ້ທຳມະຊາດງົດງາມນະ. ວິຖີຊາວບ້ານແບບດັ້ງເດີມ ດັ້ງເດີມແຖວນີ້. ແຕ່ມາຊ່ວງນີ້ກໍອາກາດຄ່ອນຂ້າງອຸ່ນ ອົບອຸ່ນເລີຍລະ ເຊົາຮ້ອນເຊົາເຢັນແລ້ວນະ. ມື້ກ່ອນໆຍັງໜາວຢູ່. ໂອ້ ຍັງຫາບນ້ຳຢູ່. ໂຮງຮຽນປະຖົມສົມບູນທ່າຜິງ ທ່າຜິງ ເຮົາໄປນີ້ 4 ຫຼັກກໍຈະຮອດນະ. ໂອ້ ເຕັມເລີຍ ນ້ຳລິນໄຫຼຈາກໆ. ໄຫຼຢູ່ນີ້ ຢູ່ກຸມບົມນີ້ເລີຍນ້ຳນີ້. ບັນຍາກາດຍາມເຊົ້າໆນະ. ໂອ້ ຂຸມໂບມ ຂຸມລະເບີດຫຼາຍເດ້ແຖວນີ້ ສອງສາມຂຸມເລ່ນກັນເລີຍ. ໜາວເນາະ ສະແງດເນາະ ສະເດີບເນາະ. ສະແງດໜາວເດ້. ນ້ຳລິນເນາະ. ນ້ຳລິນ ນ້ຳລິນຕໍ່ມາແຕ່ຫົວພູພຸ້ນ. ນ້ຳໄຫຼຈາກຕົ້ນນ້ຳແຕ່ປ່າພຸ້ນ. ທາງຫຼັງກໍຈະເປັນຂຸມໂບມ ເປັນຂຸມໂບມ ຂຸມໂບມ ຂຸມລະເບີດ. ເອົ້າ ໂອ້ ຄັກເນາະ ບິດແນວນັ້ນເລີຍ. ຕັກເຄື່ອງພຸ້ນນະ. ໂອ້ ຢ້ານຂີ້ເຫຍື້ອ ຊິຕັກນ້ຳ. ເອົາເຊີ ລະບົບກັ່ນຕອງ ລະບົບກັ່ນຕອງ ຄັກເນາະ. ເຂົາຢ້ານຂີ້ເຫຍື້ອເຮົາເດ້. ປ້ອງກັນຄວາມສະອາດ ຂີ້ເຫຍື້ອ ຂີ້ດິນ ຂີ້ຊາຍ. ໝູ່ບ້ານບໍລິເວນແຖວນີ້ຕັກຢູ່ນີ້ໝົດ. ຫຼາຍໆຫຼັງຄາເຮືອນນີ້ມາໃສ່ນ້ຳຢູ່ນີ້. ເວລາມັນຂາດ ຂາດ. ໂອ້ ທໍ່ສ່ວນຫຼາຍມັນແຕກໝົດ. ຕັກນ້ຳຫ້ວຍ ນ້ຳຫ້ວຍສະລີນີ້ເນາະ. ຖູແຫ້ວລ້າງໜ້າຢູ່ພີ້ເລີຍ. ນ້ອງໆ ແລ້ວກໍໄປໂຮງຮຽນແລ້ວນີ້. ອັນນີ້ຄືນ້ຳໃສຢູ່ຊົນນະບົດນະ. ທຳເລໝູ່ບ້ານຄັກທຸກຄົນ. ມື້ນີ້ເດີນຄ້າງແລ້ວ ມື້ນີ້ເປັນເດີນແຮມ. ໂອ້ ທຳມະຊາດອ້ອມຮອບໂດຍພູຜາ ພູຫີນນ້ຳໜໍ່ ຜາບັງຊິຕີ້. ບັນຍາກາດຍາມເຊົ້າໂອເຄເລີຍນະທຸກຄົນ. ແຕ່ວ່າຫຼາຍທີ່ສຸດຄືຂຸມລະເບີດ ອ້ອມຮອບແຖວນີ້ ຢູ່ຫັ້ນຂຸມໜຶ່ງ ຢູ່ນີ້ຂຸມໜຶ່ງ ຂຸມລະເບີດທັງນັ້ນເລີຍ. ນີ້ ເຫັນບໍ່ ຂຸມລະເບີດນີ້ທຸກຄົນ ລ້ວນແລ້ວແຕ່ແມ່ນຂຸມໂບມ ຂຸມລະເບີດແຕ່ຍຸກສົງຄາມທັງນັ້ນເລີຍ. ມຸມ 360 ອົງສານີ້ອ້ອມຮອບດ້ວຍພູເຂົາທັງນັ້ນເລີຍນະ ພູຫີນນ້ຳໜໍ່. ພຸ້ນແຫຼະ ເສັ້ນທາງເຮົາຊິໄປຢູ່ພຸ້ນແຫຼະ ບ້ານທ່າຜິງ ຢູ່ລະຫວ່າງພູສອງໜ່ວຍນີ້ແຫຼະ. ເໝາະສຳລັບການເຮັດນານະ ຖ້າ ຂໍອະນຸຍາດຊີ້ມືທຸກຄົນ ພຸ້ນ ຖ້າວ່າມີນ້ຳຫຼໍ່ລ້ຽງ ຖ້າວ່າມີນ້ຳປ່ອຍເຮົານານີ້ນະ ເຮັດນາໄດ້ຫຼາຍເດ້ ເປັນພື້ນທີ່ໜຶ່ງທີ່ເພງ. ໂອ້ ກະຕຸກນ້ອຍໆເນາະ. ຖາງໄຮ່ແລ້ວບໍ່ຍາມນີ້? ຖາງແລ້ວ ຖາງແລ້ວເນາະ ເລີ່ມຖາງໄຮ່ແລ້ວ. ໂອ້ຍ ເຈົ້າບໍ່ໄດ້ຕັກນ້ຳນີ້ ໄປຕັກຫ້ວຍພຸ້ນ. ອໍ ອາບນ້ຳເລີຍ. ມື້ນີ້ ຖ້າວ່າມາຍາມໜ້າຝົນນີ້ ທຳມະຊາດຈະງົດງາມກວ່ານີ້ນະ. ອັນນີ້ເຮົາມາຍາມໜ້າແລ້ງ ເສັ້ນທາງກໍຊິເປັນຂີ້ຝຸ່ນແດ່ໜ້ອຍໜຶ່ງ. ນີ້ຄືເສັ້ນທາງສູ່ໝູ່ບ້ານທ່າຜິງ ບ້ານສຸດທ້າຍຂອງເສັ້ນທາງເສັ້ນນີ້ ແລະກໍບ້ານໃຫຍ່ທີ່ສຸດຂອງເຂດກຸ່ມບ້ານຜາບັງນະ. ນີ້ເຕັມສອງຟາກທາງນີ້ ສວນແຂມຊາວບ້ານທັງນັ້ນເລີຍ. ຊາວບ້ານເກັບກູ້ແຂມລຽບຮ້ອຍແລ້ວ. ຫຼັງຈາກເກັບກູ້ແຂມ ເຂົາເຈົ້າຟັນເອົາເລີຍໄດ໋ ຖາງເອົາເລີຍ ເພື່ອໃຫ້ມັນປົ່ງໜໍ່ຂຶ້ນມາໃໝ່ ແລ້ວມັນງາມກວ່າເກົ່າ. ນີ້ຂຸມລະເບີດ ປູກກ້ວຍສັດຊະເລີຍ. ພູຫີນນ້ຳໜໍ່ ຄ້າຍໆຄືກັນກັບແຂວງຄຳມ່ວນນະ. ສັດລ້ຽງເຂົາເຈົ້າຫຼາຍແຖວນີ້ ງົວຄວາຍ. ລະດູນີ້ຄືລະດູປ່ອຍງົວປ່ອຍຄວາຍເດ້ ລະດູນີ້. ໂອ້ໂຫ ຄືມັນຫຼາຍແທ້ເນາະ ນີ້ເນາະ. ແຕ່ຄວາຍໂຕໃຫຍ່ໆ ໂຕໃຫຍ່ໆເລີຍຄວາຍ. ໂຢ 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 ຢ່າປິ່ນໜ້າໃສ່ຂ້ອຍໄດ໋. ຝູງງົວຝູງຄວາຍ ລຸມມັນແຕ່ໝູ່ບ້ານພຸ້ນເດ້ນີ້. ຕອນແລງໆນີ້ມັນຈະເຫົ່າບ້ານ ເພາະວ່າເຂົາເຈົ້າເອົາເກືອໃຫ້ມັນກິນ. ນີ້ ໂຕນີ້ຄືທົ່ງນາເຂົາເຈົ້າ ບ້ານທ່າຜິງເຂົາເຈົ້າເຮັດນາປີນະ ເພາະວ່ານາແຊງນີ້ມີນ້ຳຫຼໍ່ ມີນ້ຳເຫົ່ານາ ກໍເລີຍເຮັດນາປີ ນາຕິດຕີນຜາຕີນພູ. ນີ້ ເລີ່ມຮອດແລ້ວ. ອັນນີ້ຄືຫົວບ້ານທ່າຜິງນະ ບັນຍາກາດງຽບຈຽດ. ໜຶ້ງເຂົ້າໜຶ້ງນ້ຳມັນກໍແຊວໆຢູ່. ມີ ບ້ານນີ້ມີໄຟຟ້າໃຊ້ ມີໂຮງສີຮຽບຮ້ອຍນະ ບ້ານ. ທຳເລໝູ່ບ້ານສວຍແຈ່ມເລີຍ ທ່ານຜູ້ຊົມເອີຍ. ສຽງໄກ່ຫັນແຊວໆ ໃນຍາມເຊົ້າ ບ່ອນຫາຢູ່ຫາກິນເຂົາເຈົ້າ ເທິງພູ. ບ້ານຕາຜິງນີ້ສ່ວນຫຼາຍມີເຮືອນແປ້ນຫຼາຍຫຼັງນະ ເຮືອນແປ້ນຫຼາຍ. ໝູ່ບ້ານເປັນໝູ່ບ້ານທີ່ເສດຖະກິດດີ ໝູ່ບ້ານລຶກລັບກໍວ່າແມ່ນ. ເສັ້ນທາງມີແຕ່ເຮົາມາເສັ້ນນີ້ເສັ້ນດຽວນະ ແລ້ວກໍເຮົາມາຮອດໝູ່ບ້ານນີ້ກໍສຸດເລີຍເສັ້ນທາງນະ. ແຕ່ວ່າໄຟຟ້າມາຮອດ ສັນຍານໂທລະສັບກະຍັງມີສະດວກສະບາຍໄປເລີຍ ຍັງສອງຂີດ ຂີດໜຶ່ງສອງຂີດພໍໄດ້ ແຕ່ໂທໄດ້ສຸກເສີນໜ້ອຍໜຶ່ງທຸກຄົນ. ອໍ ໂທ້ ບ້ານສວນ ໜຶ້ງເຂົ້າເນາະ ໂຄຍໂດຍ ສວນໝາກແຕງ ປູກໝາກແຕງຫຼາຍ. ວ່າ ກ່ອນເຈົ້າຊິອຸ້ຍ ຫຼືກ່ອນເຈົ້ານີ້? ຫົກຄົນ ຫົກຄົນ ສອງ ສີ່ ຢູ່ນີ້ສີ່ ຊາດສະດອກແກ. ໂອ້ ສະບາຍເນາະ ບໍ່ໄດ້ຕຳເນາະ. ສີ່ເອົາແລ້ວເນາະ. ສີ່ເອົາແລ້ວ ຕະເບິນຕຳໜຶ່ງ. ຍາມໜາວມາ ມັນໜາວ ແລະ ໂອ້ຍ ພຸ້ນຢູ່ເທິງສອງເນາະ ໄລ່ລຽງກັນອອກມາເລີຍ. ໄປໂຮງຮຽນແດ່ເນາະ. ໄປໂຮງຮຽນແລ້ວ ສວຍແລ້ວ ໜຶ້ງເຂົ້າວັນເສົາ. ຜູ້ຊາຍສາມ ສີ່ ຜູ້ຊາຍສາມ. ອໍ ອໍ ສີ່ລະກໍ ຫຼິ້ນກັນຄົນລະປີ ຄົນລະປີເລີຍເນາະ. ອໍ ຫົວປີທ້າຍປີ. ທ້າຍປີຫົວປີເລີຍ. ທາງໄຮ່ລະບໍ່? ຕານນຳ ອໍ ເຮັດສອງບ່ອນ ຕາບາດບ່ອນ. ສວນຜັກສວນຄົວເຂົາເຈົ້າຄັກເດ້. ນ້ຳສ້າງເຂົາເຈົ້ານີ້ ຂຸດນ້ຳສ້າງພໍເລີຍ ຂຸດລົງໄປ ໃຊ້ໄຟຟ້າໂປ້ມຂຶ້ນມາ ກໍສະດວກສະບາຍໃນການຊົມໃຊ້. ຫົດຜັກ ຫົດໝາກແຕງ ນີ້ ໝາກແຕງກຳລັງເລີ່ມແລ້ວ ມາເລັ່ນ ປູກມາເລັ່ນ ປູກຜັກ. ໝູ່ບ້ານຕີນຜາ. ນີ້ໄດ໋ທະນາຄານເຂົາໄດ໋ ທະນາຄານສ່ວນໂຕເຂົາເຈົ້າເຕັມຢູ່ພີ້ ປະມານ 7-8 ໂມງເຂົາເຈົ້າກໍປ່ອຍເອົາໄປລ້ຽງນີ້. ຂີ້ມັນນີ້ກໍເອົາໄວ້ເຊີນາ ໄວ້ເຮັດນາ ເອົາໄວ້ເຊີຜັກ ປູກພືດຜັກຕ່າງໆ ສະດວກສະບາຍ. ເອົາຝຸ່ນຂີ້ສັດ ປູກຜັກປອດສານພິດເຂດນີ້. ງົວຄວາຍເຂົາເຕັມແຫຼ່ງ. ໂອ້ ຕັກນ້ຳເລີຍ ຫິ້ວໃສ່ກະຕຸກໂລດໄດ໋ແຖວນີ້. ຈູແຕ່ແຢດເດີນຳ. ອໍ ຕັກນ້ຳ ຕັກນ້ຳໃສ່ກະຕຸກ. ເຂົ້າເຂົາເຈົ້ານີ້ໄວ້ຢູ່ເຮືອນເລີຍ. ໂອ້ ທາງຫຼັງກໍຄຸມບົງເຕັມແຖວນີ້. ເພິ່ນເປັນແມ່ໝ້າຍ ຜົວເພິ່ນຕາຍແລ້ວພີ່ນ້ອງ. ຮະ? ເພິ່ນວ່າໝ້າຍບໍ່? ອໍ ເຮືອນແມ່ໝ້າຍ ເຮືອນແມ່ໝ້າຍ. ເບິ່ງລາວຖືເກີບນະ ຖືເກີບຮັດສົ້ນແບບຜູ້ຊາຍເລີຍ. ຢູ່ຜູ້ດຽວ ເອີດມານະເວີຍ. ອໍ ເປັນແມ່ໝ້າຍ ຜົວຕາຍປະ ຢູ່ຜູ້ດຽວ ລູກຫຼານກໍບໍ່ມີ. ຕະເບີນກ່ອນເຈົ້າ. ອໍ ເຂົາເກີດດົງນຳ. ອໍ ຢູ່ໃນນີ້ ເຮືອນລູກ. ໂອ້ ເກືອໝູແລະເຈມາລິກແລ້ວນີ້. ໄປລຳເຕີບກ່ອນອັນນີ້ ໄປລຳນີ້ຄືສາມໂຕ ລູກໝູສາມໂຕ. ອາຫານທີ່ເຂົາເຈົ້າມາຄືມີແຕ່ຫ້ຳຢ່າງດຽວເລີຍ. ຂາຍລາຄາແພງຊ່ຳນີ້ 3-4 ແສນນະ. ດຽວນີ້ເນາະ. ຫວາຍ ໂຕນ້ອຍໆແບບຊີ້ເດ້ພີ່ນ້ອງເອີຍ 3-4 ແສນນີ້ ບໍ່ແມ່ນໂຕໃຫຍ່ເດ້. ຍ່າງນຳຫຼັງແລ້ວບັນຫາເດັກ ມາຫາເດັກໆ. ລ້ຽງພໍໄດ້ແກ້ໄຂຍາມຈຳເປັນ ພໍໄດ້ປົດຂາຍໄດ້ຍາມມີເງິນ ຫຼືວ່າຍາມເຈັບເປັນເອັນອຸ່ນມາ ເຂົາເຈົ້າຈະໄດ້ເອົາໄປເຍົາ ເພາະວ່າໜຶ່ງມາງານດອງ ງານຈຳຜີ ພິທີກຳຕ່າງໆ ຈະມີເປັດ ມີໝູ ມີໄກ່ນະ ເຂົາເຈົ້ານີ້ ຄວາມເຊື່ອຖືຜີ ປະສັດລ້ຽງບໍ່ໄດ້ທຸກຄົນ. ຕຳເພີລະຕຶມໆນີ້ ກលោະໂດຍ ເບິ່ງ ກលោະບົດ ບົດ ເອີ. ອໍ ຕຳແປ້ງ ເອີ. ບົດໂດຍໃຫ້ແດ່ ເອີ ບົດໂດຍ. ເອົາເຄື່ອງໝູ ແມ່ມັນຕາຍ ນ້ອຍ ເພິ່ນຕຳເຂົ້າ ລາຄາແພງເລີຍເດ້ດຽວນີ້. ຕຳອາຫານໝູ ດຽວເພິ່ນກໍຊິເອົາໄປຕົ້ມນີ້ນະ ເອົາໄປຕົ້ມໃຫ້ໝູກິນ. ໄກ່ສ່ວນຫຼາຍເປັນໄກ່ລາດແຖວນີ້. ຄົກຈົນຂາດເນາະ. ດູນນຳເຫີມຕະປັນນີ້. ເອີ ດູນເລີຍ. ຫຼາຍປີແລ້ວ. ຄົກຫຼາຍປີ ຄົກຈົນຫາດແລ້ວ ຈົນເຫັນໝົດລະຄົກ. ເຂົ້າກໍຍັງຕຳຢູ່ບໍ່? ໜຶ່ງກໍກລໍຊະລໍ. ໜຶ່ງກໍກລໍ. ອໍ ແຖວນີ້ຍັງມີຢູ່ເດ້ ເຮືອນແບບບູຮານກໍໄດ້. ຟັງ ຍັງມີການຟັງວິທະຍຸອອບໆຢູ່ເດ້ທຸກຄົນ. ທາງເນາະ ທາງພຸ້ນຈະເປັນສວນກ້ວຍ ຂຸມລະເບີດເຂົາເຈົ້ານີ້ ເຂົາເຈົ້າປູກໝາກສາລີໃສ່ເຕັມເລີຍນີ້ ເຮັດສວນເລີຍ. ຍາມໜ້າຝົນມາ ນ້ຳຈະເຊາະເຈີນເອົາ ເຊາະໄຫຼເອົາບັນດາຂີ້ເປັດຂີ້ໄກ່ລົງໄປໃສ່ຂຸມໂບມນີ້ ເຮັດໃຫ້ຂຸມໂບມເຕັມໄປດ້ວຍຝຸ່ນນະ. ເຂົາເຈົ້າກໍປູກຜັກໃສ່ ປູກຜັກ ປູກໝາກສາລີເຕັມ ທາງຢູ່ທາງກິນ. ໂອ້ ແຄມເຕັມຊານນີ້ແຄມ ເອົາໄວ້ເຮັດໄມ້ຝອຍເດ້ນີ້. ເຂົາເຈົ້ານິຍົມປູກຫຼາຍກວ່າໝູ່ຄືໄມ້ເບ້ໄມ້ດູ່ຫຼາຍແທ້ ຕົ້ນໄມ້ດູ່ຫຼາຍຫຼາຍໆ. ໝູ່ບ້ານທ່າຜິງ ເປັນໝູ່ບ້ານໜຶ່ງທີ່ອ້ອມຮອບໂດຍພູຜາ ທຳມະຊາດສວຍສົດງົດງາມແຖວນີ້ທຸກຄົນເອີຍ. ຖານະຄອບຄົວຊາວບ້ານກໍຄ່ອນຂ້າງມີຢູ່ມີກິນໄດ້ແລ້ວນະ ແຕ່ກໍຍັງເປັນວິຖີຊີວິດແບບດັ້ງເດີມຢູ່. ມີລົດໄຖ ມີໄມ້ກອງຕະລ່າງເຮືອນ ສຳລັບໄວ້ເຮັດເຮືອນໃໝ່. ມີໂຮງຮຽນແລ້ວນີ້ ນ້ອງໆນັກຮຽນເພິ່ນເລີ່ມໄປໂຮງຮຽນແລ້ວນີ້. ໄປໂຮງຮຽນນຳກະ ໄປໂຮງຮຽນແລ້ວເນາະ. ອໍ ໂອ້ ເຮືອນຫຼັງນັ້ນກໍປຸກໃໝ່ ຂ້ອຍມາປີກ່ອນ 2-3 ປີທີ່ຫຼັງຍັງບໍ່ທັນເຫັນນະ.